ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຕາງໜ້າກອງເລຂາກອງປະຊຸມ ໄດ້ແຈ້ງຂ່າວຜົນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ພາຍຫຼັງສຳເລັດການດຳເນີນກອງປະຊຸມໃນມື້ທີສອງ. ພາຍຫຼັງສຳເລັດການດຳເນີນກອງປະຊຸມໃນມື້ທີສອງ ວັນທີ 7 ມັງກອນ 2026, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຕາງໜ້າກອງເລຂາກອງປະຊຸມ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເຊິ່ງກອງປະຊຸມໄດ້ຮັບຟັງການນຳສະເໜີບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11. ຈາກນັ້ນຕາງໜ້າຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ກ່າວລາໜ້າທີ່ຢ່າງເປັນທາງການ. ຕາງໜ້າອະນຸກຳມະການກົດລະບຽບພັກ ແລະ ບຸກຄະລາກອນ ສະເໜີມາດຖານເງື່ອນໄຂຂອງກຳມະການຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ໄດ້ສະເໜີລາຍຊື່ຂອງຜູ້ລົງສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12. ພິເສດໃນກອງປະຊຸມຄັ້ງນີ້ໄດ້ມີການປະກາດແບ່ງໜ່ວຍຄົ້ນຄວ້າປະຫວັດຂອງຜູ້ລົງສະໝັກຢ່າງຄົບຖ້ວນ ເພື່ອສ້າງຄວາມເຂົ້າໃຈໃຫ້ຈະແຈ້ງ, ເລືອກໃຫ້ໄດ້ເປົ້າໝາຍ, ໄດ້ຜູ້ທີ່ມີເງື່ອນໄຂທີ່ສຸດເຂົ້າໃນຄະນະບໍລິຫານງານຊຸດໃໝ່. ຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ຍົກສູງຄວາມຮັບຜິດຊອບຂອງຕົນ, ໄດ້ປະຕິບັດໜ້າທີ່ຕາມວາລະກອງປະຊຸມ, ປະຕິບັດຕາມວາລະຂອງກອງປະຊຸມ. ມື້ທີສອງນີ້ ກອງປະຊຸມໄດ້ຮັບຟັງການລາຍງານບົດສຳຫຼວດການນຳພາລວມຂອງຄະນະທຳງານສູນກາງພັກສະໄໝທີ 11. ຫຼັງຈາກນັ້ນ ສະຫາຍເລຂາທິການໃຫຍ່ໄດ້ຕາງໜ້າໃຫ້ຄະນະທຳງານສູນກາງພັກສະໄໝທີ 11 ຂຶ້ນກ່າວລາໜ້າທີ່ໃນຄັ້ງທີ 11 ແລ້ວກໍໄດ້ມອບໃຫ້ຜູ້ແທນກອງປະຊຸມດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກຊຸດທີ 12. ຫຼັງຈາກນັ້ນ ກອງປະຊຸມກໍໄດ້ຮັບຟັງຕາງໜ້າອະນຸກຳມະການບຸກຄະລາກອນ ແລະ ກົດລະບຽບຂອງພັກ ຄືນຜ່ານມາດຖານເງື່ອນໄຂຂອງຄະນະບໍລິຫານງານສູນກາງພັກສະໄໝທີ 12 ແລ້ວກໍໄດ້ແບ່ງໜ່ວຍຄົ້ນຄວ້າ ເພື່ອໃຫ້ມັນຈະແຈ້ງກ່ຽວກັບປະຫວັດຂອງຜູ້ຈະລົງສະໝັກເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ນີ້. ອັນນັ້ນແມ່ນໃນຄາບເຊົ້າ ແລ້ວກໍຄາບບ່າຍມື້ນີ້ ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊຸດໃໝ່ ຊຸດທີ 12 ແລະ ກໍສາມາດໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ສັງລວມແລ້ວ, ການດຳເນີນກອງປະຊຸມໃນມື້ທີສອງ ເປັນກອງປະຊຸມທີ່ສະແດງເຖິງຄວາມຮັບຜິດຊອບຂອງຜູ້ແທນສົມບູນ ໃນການເລືອກເອົາຄະນະບໍລິຫານງານຊຸດໃໝ່ທີ່ເໝາະສົມ ເຂົ້າມາຄຸ້ມຄອງບໍລິຫານປະເທດໃນ 5 ປີຕໍ່ໜ້າ. ບັນຍາກາດຂອງການເລືອກຕັ້ງແມ່ນຢູ່ໃນສະພາບສະຫງົບ, ມີຄວາມເປັນເອກະພາບສູງ ແລະ ເລືອກໄດ້ຜູ້ທີ່ຄົບມາດຖານເງື່ອນໄຂເຂົ້າໃນຄະນະບໍລິຫານງານສູນກາງພັກ, ເຊິ່ງຈະໄດ້ປະກາດລາຍຊື່ຢ່າງເປັນທາງການໃນວັນທີ 8 ມັງກອນນີ້.